ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ. ມື້ນີ້ກໍຈະໄປສົ່ງໜໍ່ໄມ້ ສົ່ງແມງຈີຊອນ ສົ່ງເຫັດພີ່ນ້ອງເອີຍ. ສະບາຍດີເດີພີ່ນ້ອງ ຂອບຄຸນຫຼາຍໆເດີທີ່ອຸດໜູນເນາະ. ຂອບຄຸນທີ່ອຸດໜູນເນາະ. ແມງຈີຊອນ 1 ກິໂລພີ່ນ້ອງ. ເນັ້ນໆເລີຍ ຕຸ້ຍໆເລີຍວ່າ ມີໂຕຕຸ້ຍໆ ໂຕໃຫຍ່ໆ ແລ້ວແຕ່ຊິຂົ້ວ ແລ້ວແຕ່ຊິເຮັດກິນເນາະ ຫຼືວ່າ ແມ່ນ ທອດກອບກໍໄດ້. ພໍໄດ້ຊື້ຂະໜົມໃຫ້ເດັກນ້ອຍກິນນັ້ນແຫຼະ ເຂົາຊ່ອຍຈັບກະ ເຂົາຍ່າເອົາໄປໃຫ້ເຂົາ. ອັນນີ້ເຫັດນຳ ເຫັດເນາະ ໃສ່ແກງໜໍ່ໄມ້ ເນາະ. ໜໍ່ໄມ້ກໍມີຫຼາຍຄົນສັ່ງຈອງ ກະຂໍໂທດນຳຫຼາຍໆເດີ ເອົາຕາມຄິວເຮົາໄດ້ ເຮົາໄດ້ບໍ່ຫຼາຍເນາະ. ແກງໃສ່ແມງຈີຊອນ ໃສ່ເຫັດ ໃສ່ ແມ່ນ ລວມກັນສາມຢ່າງ ແຊບມື້ນະ ແກງຈົນເບິດເລີຍ. ນີ້ໜໍ່ໄມ້ເຮົາເນາະຈ້ະ ໄປສົ່ງໃຫ້ຜູ້ໂຊກດີ ໄປເລື້ອຍໆ ພີ່ນ້ອງເອີຍ ໄປເລື້ອຍໆ ວົນໄປ ຮອດຄິວໃຜຄິວ ສັ່ງຈອງກັນເຂົ້າມາ ຜູ້ໃດຢາກຈອງໄວ້ກໍໄດ້ ຈອງກໍໄດ້ ຈອງໄວ້ໄດ້ ແຕ່ວ່າມັນກໍຍາມມັນອອກພຸ້ນແຫຼະ ຈອງໄວ້ ແຕ່ວ່າຍາມມັນອອກກໍທະຍອຍສົ່ງໃຫ້ເນາະ. ຊິຊ້າ ຄັນຊ້າກໍຂໍໂທດນຳຫຼາຍໆ. ໄປສົ່ງກ່ອນ ຜູ້ໃດຊິໂຊກດີ ໄລຍະທາງໄກຢູ່ເດີພີ່ນ້ອງ ປ່ຽວໆແດ່ ໄກຢູ່ແຫຼະ ປະມານ 5 ກິໂລ ຫຼື 6 ກິໂລ ໄປຮອບນີ້ ໄກເຕີບ ໄກເຕີບ ໄປ. ກຳລັງເດີນທາງພີ່ນ້ອງເອີຍ ໄລຍະທາງກໍຄືເວົ້າແຫຼະ 5 ກິໂລ 5-6 ກິໂລພີ້ແຫຼະ ປະມານນີ້ແຫຼະ. ທາງເພິ່ນກໍຊິເຍີ້ນໆອອກໄປທາງທາງດຳ ຫຼືວ່າທາງຖະໜົນສາຍຫຼັກ ທາງເຂົ້າໃນເມືອງພຸ້ນແຫຼະ. ເພິ່ນຊິອອກມາຢູ່ຫ່າງຈາກບ້ານນາໂມງຫຼາຍກິໂລ ອອກຢູ່ໄຮ່ຢູ່ນາເນາະ ໃຜກໍໄດ້ ຄືເວົ້າແຫຼະ ໃຜກໍຢູ່ໄຮ່ຢູ່ນາ ຢູ່ໄຮ່ຢູ່ນາແລ້ວສະບາຍໃຈ ສະບາຍໃຈເນາະ ຢູ່ໄຮ່ຢູ່ນາກໍໄດ້ ຢູ່ໄປແລ້ວລ້ຽງໝູລ້ຽງຫຍັງໄປກໍວ່າ ລ້ຽງໄປ ລ້ຽງເປັດລ້ຽງໄກ່ເນາະພີ່ນ້ອງ ສະບາຍໃຈພ້ອມ. ເດີນທາງ ທາງບ້ານເຮົາກໍຖືວ່າທາງດີແຫຼະ ສ່ຳນີ້ພີ່ນ້ອງ ທາງຂີ້ດິນແດງນີ້ ບໍ່ມີຂຸມປານໃດກໍຖືວ່າທາງດີແລ້ວ ໄປມາກັນນັ້ນແຫຼະ ຄືວ່າລະມີລົດໃຫຍ່ກະ ການຊົມໃຊ້ມັນກະຄືເວົ້າຫັ້ນແຫຼະ ຖະໜອມກະຖະໜອມ ແຕ່ວ່າຖ້າທາງບໍ່ດີກໍຄືເວົ້າແຫຼະເນາະ ລົດມັນກະມີຜຸມີພັງມີຫຍັງນຳຫັ້ນແຫຼະ. ນັ້ນແຫຼະ ຢູ່ທາງຝັ່ງເຮົາມັນເປັນແນວນີ້ ຍາມຝົນມານີ້ມັນລຳບາກ ເວລາຝົນຕົກລິນ ຫຼືວ່າເດືອນ 9 ເດືອນ 10 ນີ້ໄປບໍ່ໄດ້ນະ ລົດໃຫຍ່ນັ້ນ ຄັນບໍ່ໂຟວິວນີ້ອອກບໍ່ໄດ້ເລີຍ ອອກຈາກເຮືອນບໍ່ໄດ້ເລີຍ ຕົກຄອງແລ້ວກໍແລ້ວ. ນີ້ແຫຼະພີ່ນ້ອງ ວິຖີຊີວິດ ຫຼືວ່າການໃຊ້ຊີວິດຢູ່ຊົນນະບົດເນາະ ມັນຊິບໍ່ມີຄົນຢູ່ຕາມໝູ່ບ້ານແລ້ວໃດ ໃຜມີໄຮ່ມີນາກໍອອກໄຮ່ອອກນາເບິດ ໃຊ້ຊີວິດກັນໄປພີ່ນ້ອງ ຢູ່ບ່ອນໃດມັນສະບາຍໃຈແລ້ວກໍຢູ່ ຄົນເຮົານະ ບໍ່ໄດ້ອີ່ຫຍັງມາກມາຍດອກ ຢູ່ແລ້ວສະບາຍໃຈ ຢູ່ແລ້ວບໍ່ເຮັດໃຫ້ໃຜລຳບາກ ຢູ່ແລ້ວບໍ່ບຽດບຽນໃຜກໍຢູ່ໄປ. ຄົນເຮົາມັນຈະເລືອກຄວາມສຸກໃຫ້ເຈົ້າຂອງ ໃຜກໍຄືກັນຫັ້ນແຫຼະເນາະ ທາງເລືອກໃຜທາງເລືອກມັນ ຢູ່ນາສະບາຍໃຈສຸດ ຍາມນາກໍເຮັດໄຮ່ເຮັດນາ ຍາມແລ້ງມາກໍມີນ້ຳກໍປູກນັ້ນປູກນີ້ ລ້ຽງເປັດລ້ຽງໄກ່ ລ້ຽງປູລ້ຽງປາກໍວ່າກັນໄປ. ຮອດແລ້ວພີ່ນ້ອງເອີຍ ບໍ່ໄດ້ເຂົ້າຜັດເດີມື້ນີ້ເດີ ບໍ່ໄດ້ເຂົ້າຜັດມື້ນີ້ລູກ ເອີ ໄດ້ ສະບາຍດີພີ່ນ້ອງ ເບິ່ງເອົາໄດ້ຫຍັງກໍ ສາທຸ ຜູ້ແມງຈີຊອນ ໄດ້ເຫັດນາງຟ້າ ໄດ້ໜໍ່ໄມ້ ຂອບຄຸນ ຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈດີ ແລ້ວກໍບ່າວດາວພ້ອມ ພີ່ນ້ອງ ອອກມາສົ່ງ ແມ່ນ ຮອດໄຮ່ຮອດນາເລີຍ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ລວຍແລ້ວກໍລວຍອີກເນາະ ທາງຜູ້ມາສົ່ງກໍລວຍໆຂຶ້ນກວ່າເກົ່າ ສາທຸ ບັດນີ້ກໍໄດ້ໂຊ ກິນຢູ່ບໍ່ແມງຈີຊອນ? ຈີຊອນ ກິນຢູ່ບໍ່ເຈົ້ານະ? ບໍ່ປານໃດ ເດັກນ້ອຍເຂົາກໍມັກກິນຢູ່ ເດັກນ້ອຍເຂົາກິນຢູ່ ໄປລັກກໍກິນຢູ່ ຍັງບໍ່ຄ່ອຍເຄີຍກິນໃດນີ້ນະ. ເຮັດອັນໃດ ຂົ້ວເຮັດອັນໃດ? ຂົ້ວ ຂົ້ວໃສ່ຫຍັງນີ້ ແບບຂົ້ວຈິລໍນີ້? ເອົາໃສ່ນ້ຳຕານຈັກໜ້ອຍ ຄັນວ່າກໍໃສ່ໃບມະກູດລົງໄປ. ເອີ ໃບມະກູດເນາະ. ໃສ່ ຄັນຈະມັກກະທຽມກໍໃສ່ກະທຽມຈັກໜ້ອຍ ຊິຫອມ. ກໍຍັງບໍ່ເຄີຍກິນຈັກເທື່ອ. ແຊບໄດ໋ ສຳລັບເຮົາວ່າ ເອີ ຄັກ ຄັ້ງແລກນີ້ນະ. ເຫັນເຂົາເຈົ້າກິນແຊວໆຢູ່ ຫາກບໍ່ເຄີຍກິນ. ເດັກນ້ອຍຄືຊິບໍ່ເລືອກເນາະ ເດັກນ້ອຍໃນເຮືອນ. ບໍ່ເລືອກ ບໍ່ເລືອກ ກິນຫຍັງກິນໄດ້ເບິດ. ເອີ ໄຂ່ອັນນັ້ນນະ. ຖາມຫາເຂົ້າຜັດ ເຂົ້າຜັດ ເຂົ້າຜັດບໍ່ໄດ້ມາສົ່ງອັນນີ້. ມັນບໍ່ມີເຂົ້າຜັດລູກ. ເອີ ຂອບໃຈຫຼາຍໆ. ໂດຍ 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 ໂດຍ. ເອີ ລາວເປີດຮ້ານຂາຍເຂົ້າຜັດ ແລ້ວເຂົ້າຜັດລາວເບິດມື້ນີ້ນະ. ຫອຍເຮັດຫຍັງອັນນີ້ນະ? ກັນນົກ. ມັນຢ້ານຢູ່ເລີຍ. ມັນຢ້ານແຕ່ຕອນທຳອິດ ດຽວນີ້ມັນຊິນແລ້ວ. ໂອ້ຍ ເບິ່ງແນ່ຂີ້ນົກ ເບິ່ງແນ່. ຢູ່ເຮືອນວ່າແມ່ນອັນ ເອີ້ນວ່າບໍ່ແມ່ນບ່ອນລ້ຽງມັນ. ເອົ້າ ຄືວ່າເພດານມີ? ເພດານມັນກໍເຂົ້າຕາມຊ່ອງມັນນະ ຊ່ອງທາງໃນພຸ້ນ ມັນກໍເຂົ້າໄດ້ເບິດແຫຼະ. ນົກອັນນີ້ລົມໂຕມັນເຂົ້າໄປເບິດ. ນີ້ແຫຼະ ມີເພດານ. ຂີ້ນົກເບິ່ງດູ. ຄັນຕີເພດານຮອບນອກກໍຊິໄຄຢູ່ດອກເນາະ. ພໍ່ເພິ່ນໄປໃສ? ໄປເຮັດວຽກນະ. ໄປເຮັດວຽກ ຍັງບໍ່ທັນໄດ້ມາ. ເພິ່ນຢູ່ສູນຢູ່ໃສ? ຢູ່ປາກຊ່ອງບໍ່? ເອີ ຢູ່ປາກຊ່ອງ. ທາງຍັງອອກຄືເກົ່າເນາະ ອອກ ອອກນອກຄືເກົ່າ. ເອີ ໄປເລື້ອຍໆ ໄປເລື້ອຍໆ ບໍ່ໄດ້ປະຈຳສູນ. ໄປເລື້ອຍໆ ໄປເບິດມື້ ໄປຢູ່ເບິດມື້. ຂີ່ລົດຄູ່ມື້ນີ້ນະ? ຂີ່ລົດຄູ່ມື້ ໄປຢູ່ເບິດມື້. ມາຂະຫຼັງຈົນຂຶ້ນ. ໂອ້ໂຫ ມີແຕ່ຂີ່ລົດກັບຂີ່ລົດ. ນັ່ງລົດຈັກໄປຮອບເມືອງສອງຄອນ. ຈັກປະມານຈັກໂມງເພິ່ນມາ? 5 ໂມງບໍ່? 5 ໂມງເຄິ່ງກໍມາ. ແຕ່ວ່າເຮັດວຽກກໍຕ້ອງຕາມເວລາ 8 ໂມງຕ້ອງຮອດບໍ່? ແມ່ນ ຕ້ອງຮອດກ່ອນ 8 ໂມງ. ເອີ ແລ້ວ 7 ໂມງເຄິ່ງນີ້ກໍຕ້ອງອອກ. ແລ້ວກໍອອກວະນີ້? ອໍ 8 ໂມງແລ້ວກໍຮອດ ແລ້ວກໍປະມານ 9 ໂມງ ໄປແລ້ວບາດນີ້. ໄປແລ້ວກໍໄປຈົນຮອດ. ທາງໃດເຂດເພິ່ນໄປໄກສຸດນະ? ໄກສຸດສອງຄອນຕໍ່ເມືອງຊົນ. ພຸ້ນ. ແລ້ວກໍສຸດແດນເຊບັງຫຽງກັບອັນປາກເຊພຸ້ນແຫຼະ ພຸ້ນ ນະຄອນອັນເພັງພຸ້ນແຫຼະ. ລົງໄປຮອດພຸ້ນນະ? ຮອດພຸ້ນ ສຸດແດນເມືອງສອງຄອນພຸ້ນ ກໍຕໍ່ກັບເມືອງອັນທ່າປາງທອງພຸ້ນແຫຼະ. ໄປນະໃດ? ໄປ ເອີ. ພໍ ໂອ້ ຍອມເລີຍ. ກໍສຸດທ່າປະຊຸມ. ລົງສາຍທ່າກໍລົງ. ລົງ. ຫຼືວ່າຕາມເພິ່ນມອບບໍ່? ຕາມເພິ່ນມອບ. ເອົາ ສ່ວນຫຼາຍເພິ່ນຊິໄປເມືອງສອງຄອນກັບອັນເສັ້ນທາງເລກທີ 13 ທ່າປາງທອງ. ໂອ້ ເດັກນ້ອຍຫຼາຍອີ່ຫຼີ. ເດັກນ້ອຍຫຼາຍ. ແຊວໆຢູ່. ເມືອກ່ອນພີ່ນ້ອງເອີຍ. ເພິ່ນກໍຢູ່ໄຮ່ຢູ່ນາຄືເຮົາຫັ້ນແຫຼະ ຢູ່ໄຮ່ຢູ່ນາຄືກັນ. ຢູ່ໄຮ່ຢູ່ນາຄືກັນ ຫາກໃກ້ໝູ່ອັນນີ້. ເອີ ຊິຮອດອີກບໍ່ໄກກໍຮອດທາງໃຫຍ່ ທາງໃຫຍ່ເປັນເມືອງ. ກະເຕັກທ່ຽວໄກ ກະເຕັກ ຊິໄປເຊົ່າຫ້ອງຢູ່ພຸ້ນແຫຼະ. ເອີ ແຕ່ນີ້ຍັງວ່າບໍ່ໄກປານໃດເນາະ ມານີ້ລົງມານີ້ ເພິ່ນເຮັດງານນຳສູນອິນເຕີເນັດ. ຈັກປີແລ້ວພຸ້ນນີ້ນະ? 5 ປີປາຍ. ໂອ້ ເປັນຫຍັງປາກນະ? ເປັນຫຍັງປາກນະ? ຕົກຫົວຄັນໄດ. ໂອ້ ຕົກຫົວຄັນໄດ ປາກແຕກ. ມາເຫົ່າຫຍັງເດ້? ຮູ້ສຶກວ່າເປັນຈັ່ງໃດເນາະ? ຍັງໄດ້ມາເບິ່ງຫຍັງກັນກ່ອນ. ໃບກອບກັນເລີຍ ເຫັນບໍ່? ເຊື້ອລາ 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 ກອບແຫ້ງໄປເລີຍ. ເຫັນພໍ່ໃຫຍ່ອ້ອຍຢູ່ເດັກນ້ອຍ. ເຈີໄຟລາມທຸ່ງ ໝາກໂມເຮົາກໍລ້າງເບິດແລ້ວພີ່ນ້ອງ. ດຽວມາສີດຢາຢັບຢັ້ງ ຢາອັນນັ້ນກ່ອນ. ພໍ່ໃຫຍ່ອ້ອຍສີດໃຫ້. ເຫັນບໍ່? ກອບເຂົາເລີຍເຫັນບໍ່? ນີ້ ເສຍດາຍ ມັນຊິບໍ່ເຕີບໂຕເນາະ ໝາກໂມ ຄັນມັນກອບມັນນີ້. ເຄືອມັນກໍຊິງໍໂລດ ເຫັນບໍ່? ມັນຖືກແລ້ວເຄືອມັນກໍຊິງໍເຂົາເລີຍ. ຜູ້ເຈົ້າຫົດແລ້ວແຫຼະ ຍ່າງໄປນຳພໍ່ໃຫຍ່ອ້ອຍຫັ້ນແດ່ເດີ. ໂອ້ຍ ສັກກໍຈັ່ງສັກ ແລ່ນລົງໄປຄາວດຽວ ພໍ່ໃຫຍ່ອ້ອຍ ໄປຫາພໍ່ດາວສີດໝາກໂມໃຫ້ລາວແດ່ວ່າຊີ້. ເອີ ແລ້ວ ເອີ ແລ້ວ ໂອ້ ສຽງນ້ອງເນີຍຮ້ອງ ສຽງກ້ອງໄປວົງໆໆໆເລີຍ ໂອ້ ໄປຮ້ອງໃສ່ອັນຂວດແກ້ວ ແກ້ວແຕກໄປເລີຍ. ຄ່ອຍຄ່ຳລົງແລງພີ່ນ້ອງເອີຍ. ຊື້ຢາມາໃໝ່ ຍັງບໍ່ໄດ້ກໍພໍໄດ້ກິນກໍຍັງດີ. ພໍ້ກັນໃໝ່ເດີພີ່ນ້ອງ ຂອບຄຸນຫຼາຍໆ ທີ່ເຂົ້າມາຮັບຊົມເນາະ ຂອບຄຸນທຸກໆການຮັບຊົມ. ຢູ່ບ້ານຢູ່ໄຮ່ຢູ່ນາເຮົາຄືເກົ່າ. ສຽງເຄື່ອງສຽງຍັງຕຶມໆຢູ່ ທີມງານຂົນດິນເຂົ້າເຮືອນ ເຮືອນລຸງພີ່ນ້ອງ ເພິ່ນຊິໄປໃສ່ເບັດນຳກັນຫັ້ນແຫຼະ ຕຶມໆຢູ່. ຊິໄດ້ຊື້ຜ້າອັນກັນແສງມາກັນໄວ້ ຊິໄດ້ເອົາລົດເຂົ້າມາໄວ້ນີ້ແຫຼະ ມັນເລີ່ມ ຕາເວັນເລີ່ມອັນນັ້ນແຫຼະພີ່ນ້ອງເອີຍ ເລີ່ມທ່ຽງແລ້ວ ຊິບໍ່ມີຮົ່ມແລ້ວ. ງາມອີ່ຫຼີ ດອກເສດຖີພີ່ນ້ອງເອີຍ ດອກເສດຖີເປັນດອກງາມໆ.